ທີເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2. ວັນທີ 17 ຕຸລາ 2025 ໄດ້ມີພິທີຕັດແຖບຟ້າ ເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2 ທີ່ບ້ານສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໃນພິທີມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານ ດຣ. ນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ເຊີນ ທິງ ປະທານກຸ່ມບໍລິສັດລາວພັນທະມິດ ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດກອນລາວ, ມີຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ, ໂຮງງານຫຼັງທີ 2 ນີ້ ພ້ອມແລ້ວທີ່ຈະເປັນຖານການຜະລິດຢາ ແລະ ຜະລິດຕະພັນສຸຂະພາບທີ່ຫຼາກຫຼາຍ, ລວມທັງຢາປົວພະຍາດທີ່ຈຳເປັນ ແລະ ຜະລິດຕະພັນຈາກເທັກໂນໂລຊີຊີວະພາບທີ່ກ້າວໜ້າ, ໂດຍສະເພາະແມ່ນການຕໍ່ຍອດຈາກພາກວິຊາການສະເຕັມແຊ ທີ່ພວກເຮົາໄດ້ແລກປ່ຽນຄວາມຮູ້ກັນມາ ແລະ ໂຮງງານຫຼັງທີ 2 ແຫ່ງນີ້ ບໍ່ພຽງແຕ່ຈະກາຍເປັນຖານໃໝ່ໃນການຜະລິດຢາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຕ່ເຮົາຍັງມຸ່ງຫວັງວ່າຈະກາຍເປັນການສ້າງຄວາມໝັ້ນຄົງທາງດ້ານການຢາ ທີ່ຈະຊ່ວຍຫຼຸດຜ່ອນການເພິ່ງພາການນຳເຂົ້າ ແລະ ຮັບປະກັນການມີຢາຄຸນນະພາບໄວ້ປິ່ນປົວປະຊາຊົນ. ພ້ອມດຽວກັນ ແລະ ຫວັງວ່າໂຮງງານແຫ່ງນີ້ຈະເປັນການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ ເປັນສູນກາງໃນການຍົກລະດັບຄວາມຮູ້ ແລະ ຝີມືຂອງຊາວລາວ ໃນການນຳໃຊ້ເທັກໂນໂລຊີການຜະລິດທີ່ທັນສະໄໝ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີ 2 ນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງສຳເລັດສົມບູນແລ້ວກໍຕາມ, ແຕ່ສິ່ງທ້າທາຍກໍແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ ເປັນຕົ້ນ ກົມອາຫານ ແລະ ຢາ ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານ ຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມ, ໂດຍສະເພາະກຸ່ມຢາໄວໂອ ຫຼື ວັກແຊງ ເພື່ອສະໜອງໃຫ້ແກ່ວຽກງານການສະກັດກັ້ນພະຍາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ.